ຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການນິວບີ້ ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການອີກເຊັ່ນເຄີຍ. ເປັນຈັ່ງໃດທຸກຄົນ ປີ 2020 ແລ້ວ ພາກັນກຽມຫຍັງແດ່ທີ່ຈະເຮັດໃນປີນີ້? ນີ້ຈິນດາເລີຍມີຫ້າທັກສະທີ່ສຳລັບເດັກຈົບໃໝ່ ຫຼືວ່ານັກສຶກສາຈົບໃໝ່ທີ່ຈະຕ້ອງໄດ້ໂດດເດັ່ນໃນອົງກອນໃນປີ 2020 ນີ້ເນາະ. ຢາກຮູ້ແລ້ວແມ່ນບໍ່ວ່າມີທັກສະໃດແດ່? ໄປຟັງກັນເລີຍ. ຄື ໜຶ່ງ ຈະຕ້ອງແມ່ນທັກສະທາງດ້ານການສື່ສານ ແລະ ມະນຸດສຳພັນ. ທັກສະນີ້ເນາະ ເປັນສິ່ງຈຳເປັນໃນອົງກອນເດ້ ບໍ່ແມ່ນແຕ່ໃນອົງກອນດອກ ບໍ່ວ່າເຮົາຈະເຮັດວຽກ ຫຼືວ່າໄປໃສເນາະ ເຮົາກໍຕ້ອງໄດ້ມີການສື່ສານກັບຄົນອື່ນ ລົມກັບຄົນອື່ນ. ເລື່ອງມະນຸດສຳພັນເນາະ ມັນຈະຕ້ອງແມ່ນສິລະປະອັນໜຶ່ງແຫຼະ ວ່າເຮົາຈະຕ້ອງມີວິທີລົມແນວໃດກັບຄົນອື່ນ. ບາງເທື່ອເນາະ ແມ່ນຢູ່ວ່າເຮົາເປັນໂຕເຮົາເນາະ ແຕ່ຖ້າເຮົາລົມກັບແຕກຕ່າງຄົນແມ່ນບໍ່ ແຕກຕ່າງໄວ ເຮົາກໍຈະມີເທັກນິກໃນການເວົ້າບໍ່ຄືກັນ. ດັ່ງນັ້ນຈຶ່ງເປັນທັກສະທີ່ສຳຄັນຕົ້ນໆໃນການເຮັດວຽກ ເພາະວ່າໃນການເຮັດວຽກນີ້ ເຮົາກໍຕ້ອງໄດ້ມີການລົມກັບພະແນກຕ່າງໆ ໃນການຕິດຕໍ່ປະສານງານເນາະ ໃນການມອບວຽກ ລົມກັບຫົວໜ້າ ລົມກັບໝູ່ຮ່ວມງານແບບນີ້ນະ. ຫຼືວ່າອາດຈະໄປລົມກັບລູກຄ້າ ລູກຄ້ານີ້ແຮ່ງສຳຄັນເລີຍ ມັນຈະຕ້ອງມີເທັກນິກໃນການເວົ້າເນາະ ໃຫ້ລູກຄ້ານີ້ເຊື່ອໝັ້ນໃນໂຕເຮົາ ແລະກະບໍລິສັດຜະລິດຕະພັນຂອງເຮົາແບບນີ້. ຫຼືວ່າຖ້າເປັນລົມກັບພະແນກນຳກັນເນາະ ມັນກໍຕ້ອງໄດ້ມີການປະສານງານ. ຖ້າເຮົາສື່ສານຜິດພາດເນາະ ສິ່ງທີ່ເຮົາຈະເຮັດວຽກນີ້ອາດຈະບໍ່ອອກມາຕົງກັບທີ່ເຮົາຕ້ອງການກໍເປັນໄດ້ເນາະ. ຖ້າສົມມຸດວ່າເຮົາສື່ສານບໍ່ດີ ຄົນທີ່ວ່າໄດ້ຟັງ ເຂົາເຈົ້າກໍຈະບໍ່ຮູ້ວ່າເຮົາຕ້ອງການຫຍັງ ອາດຈະຜົນງານເນາະ ກໍອອກມາຜິດພາດກໍໄດ້. ໂຕທີສອງ ຈະແມ່ນທັກສະໃນການແກ້ໄຂບັນຫາ. ໂຕນີ້ນີ້ ການແກ້ໄຂບັນຫາ ເພາະວ່າມັນຈະສຳຄັນ ເນື່ອງຈາກວ່າບັນຫາເນາະ ໃນເຫດການຕ່າງໆ ມັນຈະມີບັນຫາເຂົ້າມາໃນການບໍລິຫານ, ການເງິນ ຫຼືວ່າແມ້ກະທັ່ງການປະຕິບັດງານ ບໍ່ວ່າຕຳແໜ່ງໃດ ຈິນດາເຊື່ອວ່າຈະຕ້ອງມີບັນຫາເກີດຂຶ້ນ. ຖ້າເຮົາຮູ້ວ່າມັນຈະມີບັນຫາເກີດຂຶ້ນມາແລ້ວ ເຮົາກໍຕ້ອງມີວິທີແກ້ໄຂ, ມີວິທີປະເຊີນໜ້າກັບບັນຫານັ້ນ. ພາວະຕ່າງໆຂອງອົງກອນນີ້ນະ ມັນຈະມີເກີດຂຶ້ນທຸກໆມື້. ແມ່ນຢູ່ວ່າເຮົານີ້ ບາງເທື່ອເນາະ ລົມກັບລູກຄ້າທຸກໆມື້, ແຕ່ວ່າບາງເທື່ອບັນຫານະ ທີ່ມັນເກີດຂຶ້ນຈະບໍ່ຊ້ຳກັນກໍມີ. ສາມາດຈັດການບັນຫາໄດ້ນີ້ ເຮົາກໍຕ້ອງໄດ້ມີການ ຖ້າເຮົາສາມາດແກ້ໄຂບັນຫານ້ອຍໆໄດ້ ບໍ່ວ່າຈະເປັນບັນຫານ້ອຍ ບັນຫາໃຫຍ່ ເຮົາກໍສາມາດແກ້ໄຂໄດ້ ແລ້ວກໍພ້ອມທີ່ຈະປະເຊີນມັນໄດ້ຄືກັນ. ຂໍ້ທີສາມ ຈະແມ່ນທັກສະທາງດ້ານການວາງແຜນ. ໂຕນີ້ແມ່ນມັນຈະສອດຄ່ອງກັບໂຕການແກ້ໄຂບັນຫາເນາະ. ຖ້າເຮົາມີການວາງແຜນທີ່ດີ ບໍ່ວ່າບັນຫາໃດຈະເກີດຂຶ້ນ ເຮົາກໍຕ້ອງຮັບມືໄດ້. ອາດຈະເປັນແຜນ A ແຜນ B ຖ້າເກີດຂຶ້ນແບບນີ້ ເຮົາຈະມີວິທີແກ້ໄຂແບບນີ້ ແລ້ວຖ້າເກີດຂຶ້ນແບບແຜນ B ເດ ເຮົາຈະມີວິທີແກ້ໄຂແບບໃດ? ແນ່ນອນວ່າແຜນແຕ່ລະແຜນນະ ມັນຈະມີວິທີແກ້ໄຂບໍ່ຄືກັນ ແລະ ບັນຫາກໍຄືກັນເນາະ ມັນຈະແຕກຕ່າງກັນອອກໄປ. ການວາງແຜນນີ້ ເຂົາເຈົ້າຈະໃຊ້ໃນເປັນໄລຍະສັ້ນກໍໄດ້ ໄລຍະຍາວກໍໄດ້. ຖ້າເຮົາມີຝີມືໃນການວາງແຜນທີ່ດີເນາະ ອາດຈະເປັນວາງແຜນເລື່ອງເລັກໆນ້ອຍໆກ່ອນກໍໄດ້ ຈະບໍ່ແມ່ນການແກ້ໄຂບັນຫາເນາະ. ແຜນວ່າມື້ນີ້ເຮົາຈະເຮັດວຽກຫຍັງ, ທິດນີ້ເຮົາຈະເຮັດວຽກຫຍັງ, ອາທິດໜ້າເດ ຫຼືວ່າແຜນປີເນາະ ເຮົາຈະມີການວາງແຜນແນວໃດໃນໄລຍະເວລາ 1 ປີນີ້, ວຽກເຮົາຈະອອກມາໃນແນວທາງໃດ. ໂຕນີ້ກໍຈະເປັນການວາງແຜນຄືກັນ. ຂໍ້ທີສີ່ເນາະ ຈະແມ່ນທັກສະທາງດ້ານເຕັກໂນໂລຊີ ຫຼືວ່າຄອມພິວເຕີ. ໂຕນີ້ນີ້ ຖ້າໃນຍຸກປັດຈຸບັນຂອງເຮົາແລ້ວ ບໍ່ວ່າຈະໄປໃສ ຈິນດາເຊື່ອວ່າເຮົາຈະຕ້ອງໄດ້ມີນຳໃຊ້ເຕັກໂນໂລຊີເຂົ້າມາຊ່ອຍເນາະ. ບໍ່ວ່າຕອນນີ້ເນາະ ອັດພອດແຄສຢູ່ ກໍຕ້ອງນຳໃຊ້ເຕັກໂນໂລຊີເຂົ້າມາຊ່ອຍ, ນຳໃຊ້ໂທລະສັບໃນການຕັດຕໍ່ແບບນີ້ເນາະ. ແລ້ວບໍ່ວ່າເຮົານີ້ຈະໄປເຮັດວຽກຢູ່ໃສເນາະ, ຮັບພະນັກງານຢູ່ບ່ອນໃດ, ທັກສະແບບນີ້ເນາະ ຈະແມ່ນທັກສະພື້ນຖານອີກອັນໜຶ່ງ ຄືວ່າຕ້ອງນຳໃຊ້ອຸປະກອນເຕັກໂນໂລຊີໃຫ້ໄດ້. ເພາະວ່າພະນັກງານເນາະ ຖ້າເຮົາຮູ້ວ່າມີວິທີຮຽນຮູ້ນຳໃຊ້ເຕັກໂນໂລຊີແລ້ວ, ບໍ່ວ່າເຮົາຈະໃຊ້ອຸປະກອນໃດເນາະ, ມັນກໍສາມາດເຮັດວຽກໄດ້ງ່າຍຂຶ້ນ ແລ້ວກໍເຮັດວຽກໄດ້ໄວຂຶ້ນພ້ອມ. ຂໍ້ສຸດທ້າຍເນາະ ຂໍ້ທີຫ້າ ຄື ທັກສະ ແລະ ຄວາມສາມາດດ້ານພາສາ. ເພື່ອເປັນການສອດຄ່ອງກັບຂໍ້ທຳອິດ ກໍຄືແມ່ນການສື່ສານແມ່ນບໍ່? ຖ້າສົມມຸດວ່າເຮົານີ້ເປັນຄົນເວົ້າເກັ່ງ ພາສາລາວນີ້ລຽນໄຫຼໂຄດໆເລີຍ ແບບເວົ້າຢູ່ບ່ອນໃດນີ້ກະໄດ້ ແຕ່ຮອດພາສາອັງກິດບໍ ຫຼືວ່າພາສາອື່ນ ເວລາຈະໄປຮ່ວມເຮັດວຽກກັບຕ່າງປະເທດແບບນີ້ນະ ຫຼືວ່າອາດຈະໄປເວົ້າກັບລູກຄ້າ ແລ້ວເຮົາບໍ່ສາມາດເວົ້າໄດ້ ໂຕນີ້ມັນກະຈະເຮັດໃຫ້ວຽກຂອງເຮົາເນາະບໍ່ແລ່ນ ຄືວ່າວຽກຂອງເຮົາບໍ່ດຳເນີນ. ເຖິງແມ່ນວ່າເຮົາ ແມ່ນຢູ່ວ່າພາສາລາວເຮົາຈະເວົ້າເກັ່ງ ແຕ່ວ່າເຮົາບໍ່ສາມາດສື່ສານກັບຄົນອື່ນໄດ້ ໂຕນີ້ມັນກະຈະບົກຜ່ອງໄປອີກເນາະ. ເພາະວ່າທັກສະທາງດ້ານພາສາອັງກິດ ຫຼືວ່າດ້ານພາສານີ້ນະ ມັນກະຕ້ອງມີຫຼາຍຂຶ້ນ. ຍົກຕົວຢ່າງເນາະ ໃນການເຮັດວຽກບາງຄັ້ງຢູ່ໃນອົງກອນໃດກະຕ້ອງມີແນ່ນອນວ່າຈະຕ້ອງມີທາງດ້ານພາສາອັງກິດ ອາດຈະບໍ່ແມ່ນໄປລົມກັບຄົນຕ່າງປະເທດກະໄດ້ ແຕ່ຕ້ອງໄດ້ເຮັດວຽກ ໄດ້ອ່ານທີ່ວ່າມັນເປັນພາສາເນາະ. ແລ້ວຖ້າເຮົາມີທັກສະທາງດ້ານພາສາ ບໍ່ແມ່ນວ່າເຮົາຈະເຮັດວຽກງ່າຍຂຶ້ນເນາະ ແຕ່ວ່າເຮົາສາມາດອັບເກຣດເງິນເດືອນໄດ້ຄືກັນໃດ໋. ແລ້ວໃນຍຸກນີ້ຫັ້ນນະ ແນ່ນອນວ່າຈະຕ້ອງໄດ້ມີນັກລົງທຶນເຂົ້າມາໃນປະເທດລາວຂອງເຮົາຫຼາຍ. ຖ້າເຮົາມີທັກສະທາງດ້ານການສື່ສານເປັນພາສາຕ່າງປະເທດແບບນີ້ເນາະ ມັນກະສາມາດໃຫ້ເຮົານີ້ຢູ່ລອດ ແລ້ວກະໂດດເດັ່ນໄດ້ໃນອົງກອນ. ທັກສະຕ່າງໆເນາະ ທີ່ຈິນດາໄດ້ເວົ້າມາທັງຫ້າທັກສະນີ້ນະ ລ້ວນແຕ່ເປັນສິ່ງຈຳເປັນທີ່ວ່າເຮົາຕ້ອງມີເລີຍແຫຼະ ຫຼືວ່ານັກສຶກສາຈົບໃໝ່ຕ້ອງມີ ແລະກະຄວນຈະຮຽນຮູ້ຖ້າເຮົາບໍ່ມີເນາະ ເພື່ອເປັນການຕຽມຄວາມພ້ອມ ຄືວ່າເປັນການກຽມນີ້ ຍ້ອນວ່າຫຍັງ ຖ້າເຮົາ ແມ່ນຢູ່ວ່າເຮົາຜິດພາດເນາະ ຫຼືວ່າເຮົາບໍ່ສາມາດຮຽນຮູ້ໂຕນີ້ໄດ້ ເຮົາກະລອງຮຽນທັກສະອື່ນ ຄ່ອຍໆຮຽນເທື່ອລະໜ້ອຍເນາະ ຄ່ອຍໆພັດທະນາເທື່ອລະໜ້ອຍເນາະ ກະສາມາດໃຫ້ເຮົານີ້ກ້າວເຂົ້າສູ່ໄວເຮັດວຽກທີ່ວ່າໂດດເດັ່ນເຕັມໂຕ ແລະຫຍັງນີ້ ສ່ວນຫຼາຍຈະເປັນກຸນແຈສຳຄັນເລີຍແຫຼະ ໃນການທີ່ວ່າເຮົາສາມາດປະສົບຜົນສຳເລັດໃນການເຮັດວຽກໃນໄລຍະຍາວອີກໄດ້ທຸກຄົນ. ນອກເໜືອຈາກນີ້ເນາະ ບໍ່ວ່າຈະເປັນຄຸນສົມບັດຕ່າງໆໃນການເຮັດວຽກ ລືມໄປບໍ່ໄດ້ກໍຄືທັດສະນະຄະຕິນັ້ນເອງ. ເຊິ່ງຫາກເຮົານີ້ມີທັດສະນະຄະຕິທີ່ດີເນາະ ໃນການເຮັດວຽກຕ່າງໆ ກໍຈະມີແຕ່ຄວາມສຸກແມ່ນບໍ່? ເພາະວ່າໃນເວລາທີ່ເຮົາເຈີເລື່ອງທີ່ບໍ່ດີເຂົ້າມາ ເຈີບັນຫາເຂົ້າມາເນາະ ຖ້າເຮົາມີທັດສະນະຄະຕິທີ່ຕິດລົບ ເຮົາອາດຈະເບິ່ງໂລກໃນແງ່ຮ້າຍເກີນໄປ ທັງໆທີ່ມັນກໍບໍ່ໄດ້ມີບັນຫາຕິດລົບຂະໜາດນັ້ນ. ໂຕນີ້ເນາະ ເຮົາກໍຕ້ອງໄດ້ມາປັບປ່ຽນທັດສະນະຄະຕິຂອງເຮົາໃໝ່ໃນການເຮັດວຽກ ຫຼືວ່າການດຳລົງຊີວິດໃນປີ 2020 ນີ້. ສຸດທ້າຍນີ້ເນາະ ຂອບໃຈທ່ານຜູ້ຟັງເດີ້ ທີ່ຢູ່ນຳຈິນາຕັ້ງແຕ່ຕົ້ນຈົນຈົບລາຍການເລີຍ. ສາມາດຕິດຕາມຟັງລາຍການ Newbie ໄດ້ທຸກໆວັນອັງຄານ. ແລະ ຈິນາຢາກຝາກເລື່ອງໜຶ່ງເນາະ ກໍຄືເປັນງານສຳລັບນັກສຶກສາຈົບໃໝ່ທີ່ວ່າບໍ່ຮູ້ຊອກວຽກແນວໃດ ບໍ່ຮູ້ວ່າຈະຕ້ອງເລີ່ມແນວໃດແດ່. ເຮົາມີເປັນງານເນາະ ຊື່ວ່າ ຊຽນຊອກວຽກ ສາມາດສະໝັກທີ່ລິ້ງດ້ານລຸ່ມໄດ້ເລີຍເດີ້. ງານຂອງເຮົາເນາະ ຈະແມ່ນເລີ່ມຄັ້ງທຳອິດກໍຄືເປັນວັນທີ 11 ວັນເສົານີ້ ທີ່ຕຶກ 108 ຮິວເນາະ ຢູ່ຕໍ່ໜ້າໂຈມາສະພານທອງ. ແລ້ວພົບກັນເດີ້ ສຳລັບມື້ນີ້.